ໃນເມື່ອເຮົາຕາຍຫັ້ນນະພໍ່ ໂດຍ ເຮົາເອົາຫຍັງໄປກໍບໍ່ໄດ້. ໂດຍ. ເຮົາຊິເອົາໄປໄດ້ແຕ່ໜຶ່ງກັບບາບ ສອງກັບບຸນ. ໂດຍ. ຄືວ່າເຮົາໄປແລ້ວ ເພິ່ນຖາມເຮົາໄດ໋ ເຂົາວ່າ ກ່ອນເຈົ້າຊິຈາກໂລກນີ້ ເຈົ້າເຮັດຫຍັງໄວ້ແດ່ ຄວາມດີຂອງເຈົ້າຫັ້ນນະ. ບໍ່ແມ່ນ 40-50 ປີແລ້ວບໍ່ນີ້? ປະມານ ເພິ່ນຊິບໍ່ກວ່າເນາະ ອາດຈະວ່າ 20-30 ໝ່ອງນີ້ແຫຼະ. ກາບສຸກສະບາຍດີເນາະ ພີ່ນ້ອງສູ່ຜູ້ສູ່ຄົນ ທີ່ວ່າເຂົ້າມາຮັບຊົມຊ່ອງຂອງໂດໂດເດີພີ່ນ້ອງເອີຍ. ບໍ່ວ່າຈະເປັນພີ່ນ້ອງທີ່ຮັບຊົມທາງຝັ່ງໄທຝັ່ງລາວ ແລ້ວກະພີ່ນ້ອງທີ່ຮັບຊົມຢູ່ຕ່າງປະເທດ. ມື້ນີ້ກະໂດໂດຂີ່ມາແວະເບິ່ງວັດເນາະພີ່ນ້ອງ ເພາະວ່າວັດອົບມາເນາະ. ໂດໂດຂີ່ກາຍໄປກາຍມາກະເຫັນຈອມໃຫຍ່ໆ ພີ່ນ້ອງ ເພາະວ່າມັນສູງແຮງ. ນີ້ ເຫັນອັນນັ້ນນະ ຍອດຊໍ່ຟ້າເພິ່ນນີ້ ກໍເລີຍວ່າເຂົ້າມາເບິ່ງ ເພາະວ່າເຫັນເພິ່ນສ້າງແຕ່ດົນໆແລ້ວພີ່ນ້ອງເອີຍ ແຕ່ວ່າມັນຍັງບໍ່ແລ້ວ. ມີໂອກາດກາຍໄປກາຍມາ ບໍ່ເຄີຍເຂົ້າມາຈັກເທື່ອເນາະ ບໍ່ໄດ້ເຂົ້າມາເບິ່ງຫັ້ນນະ ບໍ່ໄດ້ເຂົ້າມາຈອບ. ທີ່ຈິງກໍເຂົ້າມາຕອນຊ່ວງປີໃໝ່ ກໍໄດ້ເຂົ້າມາຫົດສົງພະຢູ່ພີ່ນ້ອງເອີຍ ແຕ່ວ່າກໍເຫັນເພິ່ນກໍ່ສ້າງແຕ່ດົນແຫຼະ ເຮັດກຸຕິຫັ້ນນະ ແຕ່ວ່າຍັງບໍ່ແລ້ວ. ໂດໂດມີໂອກາດກາຍມາແຖວນີ້ ກໍເລີຍວ່າລອງເຂົ້າມາເບິ່ງ. ຕາມການສອບຖາມອັນຄູບາເນາະ ເພິ່ນວ່າເພິ່ນຢຸດກໍ່ສ້າງແລ້ວ ເພິ່ນວ່າ ເພາະວ່າຊ່ວງນີ້ກະຄືພີ່ນ້ອງຮູ້ແຫຼະເນາະ ເວົ້າເລື່ອງເສດຖະກິດ ປັດຈຸບັນນີ້ຄ່າປູນ ຄ່າເຫຼັກ ຄ່າຫຍັງກະຂຶ້ນເບິດ ເພິ່ນກະຄ່ອຍໆເຮັດໄປເນາະ. ຊ່ວງນີ້ເພິ່ນກະຢຸດກ່ອນ ຕາມສັດທາເນາະ ຕາມກຳລັງສັດທາ ເພິ່ນມາບໍລິຈາກກະ ເພິ່ນກະເຮັດຕໍ່ເນາະ. ໄປ ດຽວໂດໂດຈະພາທຸກຄົນເຂົ້າໄປເບິ່ງທາງໃນພ້ອມໆກັນເລີຍ. ວັດທີ່ໂດໂດພາມານີ້ແມ່ນວັດອົບມາ ພີ່ນ້ອງເອີຍ ຕັ້ງຢູ່ໃນສະຫວັນນະເຂດເນາະ ບ້ານຂອງໂດໂດເອງ. ໂດໂດເຂົ້າໄປ ພາໄປເບິ່ງ ທາງດ້ານໃນກະຈະມີພະໃຫຍ່ ເພິ່ນຍົກຍອດຊໍ່ຟ້າຂຶ້ນເບິດແລ້ວພີ່ນ້ອງເອີຍ ແຕ່ວ່າກະເບື້ອງ ແລ້ວກະພາຍໃນພາຍນອກກະຍັງບໍ່ສົມບູນເທື່ອ. ສະບາຍດີອ້າຍຈົວ ສະບາຍດີ. ສານເຂົ້າແລ້ວບໍ່ອ້າຍຈົວ? ສານແລ້ວ. ໂອ້ ອ້າຍຈົວຢູ່ວັດນີ້ບໍ່ ຫຼືວ່າຢູ່ໜອງຜືພຸ້ນ? ໜອງຜື. ຢູ່ໜອງຜື. ໂດຍ. ໂອ້ ເຫັນເພິ່ນຢູ່ໜອງຜືພຸ້ນ ປົກກະຕິນະ. ມາເຂົ້າໂຮງຮຽນ. ມາເຂົ້າໂຮງຮຽນ ອັນເຂົ້າໂຮງຮຽນຢູ່ນີ້ບໍ່ອ້າຍຈົວ? ໂດຍ. ຢູ່ນີ້ ມີຢູ່ສາມວັດ. ໂອ້. ໜຶ່ງກໍຈະເປັນວັດອົບມາເນາະ ສອງວັດທົ່ງ ສາມວັດໃຫຍ່. ສາມວັດໃຫຍ່. ໂອ້ ໃຫຍ່ເນາະອ້າຍຈົວເນາະ. ໂດຍ. ຖືວ່າອ້າຍຈົວເກີດກໍຍັງບໍ່ທັນ ສ່ຳເປັນລົມເປັນແລ້ງເນາະ. ຕອນເພິ່ນເຮັດນີ້ໃດ໋? ແມ່ນ. ໂອ້. ຈະເປີດພຸ້ນແຫຼະ. ພະອາຈານດຳລົງ. ພະອາຈານດຳລົງບໍ ເພິ່ນເປັນຄົນ ອັນ ຕອນນີ້ເພິ່ນຢູ່ວຽງພຸ້ນແຫຼະ. ໂອ້. ຢູ່ວັດປ່ານະ ພີລະວົງ. ໂອ້. ເຄີຍໄປງານວັດເພິ່ນ. ຄືວ່າພຸດທະຮູບນີ້ງາມນະ. ງາມບໍ່ອ້າຍຈົວ? ໂອ້ ງາມເນາະ. ເໝາະກັບຖ່າຍຮູບ. ໂດຍ ໂດຍ ເອົາ. ແຕ່ວັດອ້າຍຈົວລ່າງນີ້ມີເວລາກໍພາກັນໄປເລີຍ. ໂດຍ. ງາມເລີຍດຽວນີ້. ຢູ່ໜອງຜືແມ່ນບໍ່ອ້າຍຈົວ? ໂດຍ. ບໍ່ໄດ້ຍ້ອງວັດຕົວເອງ ແຕ່ວ່າຊົງອະຈະຄືຫຼວງພະບາງນີ້. ໄປເບິ່ງໂລດ. ວັດອ້າຍຈົວຢູ່ແມ່ນບໍ່? ໂດຍ. ກະໂຕໜອງຜືໂລດ. ມັນຊິມີປະຕູສະຫວັນນະ ທາງຂຶ້ນສະຫວັນ ບັກງາມໆ ມີພະຍານາກ. ໂອ້ຍ ພໍ່ ຄັນເຫັນນີ້ ປະໂຕ ມັກເນາະ. ສຸດເລີຍ. ສຸດ. ຫຼາຍຄົນ ງາມ. ຫຼາຍຄົນກໍຍັງບໍ່ຮູ້ຈັກວັດອ້າຍຈົວລ່າງນີ້ແຫຼະ. ແຕ່ວ່າຜູ້ໃດໄປນີ້ສຸດເລີຍເດີ ແລ້ວກໍພາກັນໄປ ພໍ່ແມ່ຂອງເຮົາ. ໂດຍ ໂດຍ ໂດຍ. ຄືວ່າ ອັນ ຄືວ່າຂ້ານ້ອຍຂີ່ຂຶ້ນທາງອັນສີ່ແຍກ ອັນເຂົາເອີ້ນວ່າເສັ້ນສະໜາມມວຍເນາະ ແມ່ນບໍ່? ທາງໃດ? ຫຼັກ 4 ເນາະ. ໂອ້ ຂຶ້ນພູກະໄດ້ ທາງສະໜາມມວຍ ມາແລ້ວມັນ ຊື່ເລີຍ. ຊື່ຂຶ້ນເລີຍ. ເສັ້ນຫຼັກ 4 ແຕ່ວ່າຜູ້ໃດຢາກໄປໃກ້ນີ້ ອອກທາງຫຼັງປະຕູວັດອົບມານີ້ ລາຊະທານລຸງພູນ. ໂອ້ ເສັ້ນລຸງພູນ ແລ້ວກະ ເບິ່ງເດີ ເສັ້ນລຸງພູນ ສີປະເສີດນີ້ເນາະ. ໂດຍ. ແລ້ວຕັດໃສ່ທາງແດງບາດນີ້ ໄປຈົນສຸດນີ້ ມັນຊິມີສີ່ແຍກ. ບໍ່ມີສີ່ແຍກ ສອງສີ່ແຍກດອກ. ວິດສີ່ແຍກຕົວໜຶ່ງບໍ່ແມ່ນ ໄປອີກຈັ່ງແມ່ນເລີຍ. ອັນວັດນີ້ຕອນນີ້ກໍພັດທະນາຫຼາຍຕອນນີ້. ໂອ້ ຄັນຜູ້ໃດໄດ້ໄປເບິ່ງນີ້ຖືວ່າງາມ. ແຕ່ວັດໜອງຜືນີ້ສ່ວນຫຼາຍກໍລາງຄົນອາດຊິບໍ່ຮູ້. ໂດຍ ໂດຍ ຂ້ານ້ອຍ. ສ່ຳວ່າ ອ້າຍຈົວເຂົ້າຮຽນຈັກໂມງນີ້? ນີ້ 12 ໂມງຕົງ. 12 ໂມງຕົງບໍ? ໂດຍ. ໂອ້ ອ້າຍຈົວເລີກຈັກໂມງຮຽນ? ເທື່ອກໍ 4 ໂມງເຄິ່ງ ເທື່ອກໍ 5 ໂມງ. 4 ໂມງເຄິ່ງຫາ 5 ໂມງ. ເທື່ອກໍ ໂອ້ 4 ໂມງຕົງ. ຮຽນຢູ່ ມ.ໃດລະອ້າຍຈົວ? ມ.3. ຮຽນຢູ່ ມ.3. ໂດຍ. ເວລາເພິ່ນສອນນີ້ ເພິ່ນຍ້າຍໄປບໍ່ອ້າຍຈົວ ຈາກມື້ນີ້ວັດນີ້ ຫຼືແນວໃດ ຫຼືວ່າເປັນໂຮງຮຽນສົງເລີຍ ໂຮງຮຽນສາມະເນນເລີຍ? ແມ່ນ ຕັ້ງເປັນໂຮງຮຽນເລີຍ ສອງຊັ້ນ. ໂອ້ ແຕ່ວ່າເວລາທີ່ວ່າເຮົາເລີກຮຽນແລ້ວ ແລ້ວແຕ່ເຮົາມາແມ່ນບໍ່? ເລີກແລ້ວຂຶ້ນມາຖ້າລົດຢູ່ເທິງພີ້. ໂອ້ ມາຖ້າລົດ. ວັດໃດມາກໍອົງນັ້ນຂຶ້ນຫັ້ນນະ. ທີ່ຈິງພີ່ນ້ອງເອີຍ ໂດໂດເຄີຍເຈີກັບອ້າຍຈົວເພິ່ນແລ້ວ ເພາະວ່າເພິ່ນໄປເທດຢູ່ໃນງານອັນພະທາດຍິງຮັງເນາະ. ພີ່ນ້ອງຄືຊິເຫັນທີ່ວ່າໂດໂດໄປຖ່າຍເທື່ອໜຶ່ງແຫຼະ. ກໍມາເຈີບັງເອີນອີກ ມາເຈີເພິ່ນ ອ້າຍຈົວ ອ້າຍຈົວຫຼັ່ງຊື່ເພິ່ນ ວັດໜອງຜືເນາະ. ອ້າຍຈົວຫຼັ່ງ ຢາກໃຫ້ອ້າຍຈົວຫຼັ່ງເທດສູ່ຟັງແດ່ແມ້ ທຳມະນະ. ເວົ້າເລື່ອງອັນບາບບຸນຄຸນໂທດນີ້ ມັນມີແທ້ບໍ່ອ້າຍຈົວ? ເວົ້າໃຫ້ພໍ່ອອກແມ່ອອກຟັງແດ່. ເວົ້າເລື່ອງບາບເລື່ອງບຸນນີ້. ອ້າຍຈົວຫຍັບເຂົ້າມາກໍໄດ້ ເພາະວ່າກ້ອງຂ້ານ້ອຍມັນເຫັນແຈ້ງຢູ່. ໂດຍ ໂອເຄ ມັນເປັນແນວໃດບາບບຸນຄຸນໂທດນີ້ ມັນມີຢູ່ບໍ່ອ້າຍຈົວ? ມີຫັ້ນແຫຼະ ເລື່ອງບາບເລື່ອງບຸນນີ້. ແຕ່ວ່າພໍ່ແມ່ອອກເຮົາບໍ່ຕ້ອງປະໝາດເດີ ໃນການເຮັດບຸນເຮັດບາບເຮັດຫຍັງກໍຢ່າ. ໂດຍ ເຮົາບໍ່ຕ້ອງປະໝາດເດັດຂາດ. ອັນນີ້ຈົວຫຼັ່ງຂໍເວົ້າໂລດ ໃນເມື່ອເຮົາຕາຍຫັ້ນນະພໍ່ ໂດຍ ເຮົາເອົາຫຍັງໄປກໍບໍ່ໄດ້. ໂດຍ ເຮົາຊິເອົາໄປໄດ້ແຕ່ ໜຶ່ງກັບບາບ ສອງກັບບຸນ. ໂດຍ ຄືວ່າເຮົາໄປແລ້ວ ເພິ່ນຖາມເຮົາໄດ໋ ເຂົາວ່າ ກ່ອນເຈົ້າຊິຈາກໂລກນີ້ ເຈົ້າເຮັດຫຍັງໄວ້ແດ່ ຄວາມດີຂອງເຈົ້າຫັ້ນນະ. ແລະເຮົາກໍຊິຕອບໄດ້ຄືວ່າ ໂອ້ ຂ້ານ້ອຍນີ້ ອັນນີ້ຍົກຕົວຢ່າງເດີ ໂອ້ ຂ້ານ້ອຍນີ້ເຄີຍໄປຕັກບາດຢູ່ວັດອົບມາບໍ່ ວັດໜອງຜືບໍ່ ຕັ້ງກອງບຸນກອງແຈກບໍ່ ຖວາຍເງິນສ້າງປັດຈຸປັດໄຈ ສ້າງໂຮງສັນເຂົ້າ ສ້າງນັ້ນສ້າງນີ້ຫັ້ນນະ. ຄັນເຮົາຕົວະນີ້ເພິ່ນກໍຮູ້ຢູ່ໄດ໋ ເພິ່ນມີປຶ້ມເພິ່ນຄັກນີ້ໄດ໋. ແມ່ນບໍ່? ສົມມຸດຄົນ ໂອ້ ນັ້ນແຫຼະ ຈັ່ງວ່າບາບກັບບຸນ ຢາກຮູ້ ພໍ່ແມ່ອອກ ໃຜຢາກຮູ້ເລື່ອງເຈົ້າກຳນາຍເວນນີ້. ເຮົາບໍ່ຕ້ອງໄປຫາຢູ່ໃສເດີ ເຈົ້າກຳນາຍເວນນີ້. ເຈົ້າກຳນະມັນຢູ່ທີ່ໃຈ ນາຍເວນຢູ່ທີ່ກາຍ. ໂອ້ ພໍ່ແມ່ອອກບໍ່ຕ້ອງຫາ ບໍ່ຕ້ອງໄປຫາເຈົ້າກຳນາຍເວນຢູ່ໃສ. ຖ້າເຮົາຮູ້ຄິດ ພໍ່ແມ່ອອກຫັ້ນແຫຼະຄືເຈົ້າຂອງກຳ ນາຍຂອງເວນ. ສິ່ງທີ່ເຄົາລົບຄືພໍ່ແມ່ ສິ່ງທີ່ຕ້ອງຄິດແກ້ຄືນິໄສ ພໍ່ແມ່ອອກເດີ. ອັນນີ້ກໍຝາກໄວ້ໃຫ້ພໍ່ແມ່ອອກໄດ້ພິຈາລະນາໃນການຮັບຊົມເນາະ. ໄປຍ່າງ ໂດຍ ຊົມໄປເບິ່ງ ຄືວ່າບ້ານໜອງຜືນີ້ກໍຊ່ຳເປັນຕຳນານນະ ຄັນຊິວ່ານະ. ເປັນແນວໃດອ້າຍຈົວ? ສາດຜືທີ່ເຮົານັ່ງນີ້ ເອົາມາແຕ່ບ້ານໜອງຜື. ມາແຕ່ບ້ານໜອງຜືເນາະ. ແມ່ນ. ໂອ້ ເພາະວ່າຢູ່ໃນນັ້ນກໍມີແມ່ເຖົ້າພິມທີ່ເປັນຄົນເຮັດ. ບ້ານໜອງຜື ເຮັດຜື ເຮັດສາດນີ້ບໍ? ໂດຍ ເຮັດສາດເອງ. ແຕ່ວ່າ ປາໂຕ ຢາກໃຫ້ໄປເບິ່ງຢູ່ ປີງບັກໃຫຍ່ ຈົວນີ້ຈັ່ງບໍ່ກ້າລົງ ຢ້ານ ປີງ ຊ່ຳ 2 ນິ້ວ 3 ນິ້ວ ມາເກາະຂາເກາະແຂນ. ຢູ່ໃສ? ຢູ່ໜອງນະ? ນີ້ ເອົາ ຢູ່ບ້ານອັນໜອງອ້າຍຈົວ ມີໜອງບໍ? ເອົາ ຈັ່ງວ່າໜອງຜື. ໂອ້ ຜື ບໍ່ ກະໂຕຢູ່ໃນວັດນະມີບໍ? ບໍ່ ເຮົາຕ້ອງອອກມາຈາກວັດ. ບໍ່ຮອດພໍຫຼັກ. ອອກມາແລ້ວກໍ ຕອນນັ້ນໄປເອົາຜືນຳແມ່ເຖົ້າພິມ ໄປດຶງເອົາຜື ດຶງໄປດຶງມາ ບໍ່ໄດ້ຮູ້ໄດ໋ ຕອນບໍ່ຮູ້ສຶກຕອນກັດ. ບັດຂຶ້ນມາ ປ້າ ຫ້າຫົກໂຕຈົນດີ້ນໄປ. ແບບວ່າໄປອັນນັ້ນເລີຍ ແຕ່ໂຕນີ້ 2 ນິ້ວ ໂຕໜຶ່ງນິ້ວໜຶ່ງ. ອ້າຍຈົວກໍຢ້ານບໍ່ປີງນະ? ໃຈໜຶ່ງກໍຢ້ານ ໃຈໜຶ່ງກໍບໍ່ຢ້ານ. ບໍ່ໄດ້ຢ້ານປານໃດດອກ ຄັນຢ້ານນີ້ມັນເຂົ້າດັງ ເຂົ້າຫູ ເຂົ້າຕາ ເຂົ້າ ໂອ້ຍ ອັນນີ້ ລອຍນ້ຳເປັນບໍ່ອ້າຍຈົວນີ້? ອ້າຍຈົວຫຼັ່ງລອຍນ້ຳເປັນຢູ່ບໍ່? ກໍເປັນຢູ່ດອກ ກໍໃຊ້ວິຊາໂຕເບົາ. ໃຊ້ວິຊາໂຕເບົາ. ເນາະ ບັນຍາກາດທາງດ້ານນອກພີ່ນ້ອງເອີຍ ຮົ່ມລື່ນອີ່ຫຼີ ເຢັນເນາະອ້າຍຈົວເນາະ. ແມ່ນ. ຖືວ່າມີຕົ້ນໄມ້ໃຫຍ່ຢູ່. ເວົ້າເລື່ອງເຮັດບຸນນີ້ ອ້າຍຈົວວ່າ ເຄີຍເຫັນອ້າຍຈົວເວົ້າວ່າ ໃຜ ຄືກັບເຮົາກິນເຂົ້າວ່າ ໃຜກິນເຮົາກໍອີ່ມ ມັນເປັນແນວໃດນະອ້າຍຈົວ? ອໍ ການເຮັດບຸນບໍ? ອັນນັ້ນ ເພິ່ນວ່າບຸນນີ້ບໍ່ມີໃຜປຸງແຕ່ງ. ມັນຊິແບ່ງອອກໄດ້ຄືໄມ້ຜ່າກາງ. ເປັນແນວໃດຄືໄມ້ຜ່າກາງ? ເອົາ ເຮົາແບ່ງໄດ້ ແບ່ງບຸນຄືຄ້າຍໆເຮົາສ້າງນັ້ນສ້າງນີ້ ສ້າງມັກຄາໄຕເຕົ້າ ບັນເບົາເລົ່າລ້ອມຄົນ ເພິ່ນວ່າ. ສ້າງກຸສົນປິ່ນປົວພະຍາດນີ້ ເຮົາເຮັດບຸນຂຶ້ນມາເດ້ບາດນີ້. ເຮົາສ້າງບຸນຂຶ້ນມາແລ້ວ ສ້າງກຸສົນປິ່ນປົວພະຍາດ ສ້າງນັກປາບ ສັ່ງສອນສິນສອນທຳ. ຄືບ້ານໃນຈົວຫຼັງປັດຈຸບັນນີ້ກຳລັງສ້າງຫົນທາງ. ຜູ້ໃດທີ່ອອກເງິນໂມເຮັດຫົນທາງ ອັນນຳໄອ້ຈົວຫຼັງນີ້ ຈົວຂໍເວົ້າໃນຄລິບນີ້ແລ້ວເດີ ຖືວ່າໄດ້ບຸນທັງກາງເວັນ ໄດ້ບຸນທັງກາງຄືນ. ເປັນແນວໃດຄືວ່າຈັ່ງຊັ້ນ ອ້າຍຈົວ? ອ້າວ ກາງເວັນກະທ່ຽວ ກາງຄືນກະທ່ຽວ ບໍ່ແມ່ນຊະບໍ? ໂອ້ ແມ່ນເດ້ເນາະ. ນັ້ນແຫຼະ ໄດ້ບຸນທັງກາງເວັນ ໄດ້ບຸນທັງກາງຄືນ. ແມ່ນໆໆ ຜູ້ໃດອອກປັດຈຸປັດໄຈນຳ ມີລູກມີຫຼານໄປອອກເຮັດວຽກຊ່ອຍກັນນຳ ຫົນທາງກະ ມັນກະຊິແລ້ວ. ແຕ່ວ່າໃນບ້ານອ້າຍຈົວນີ້ບໍ່ໄດ້ໃຊ້ລົດ ບໍ່ໄດ້ໃຊ້ຫຍັງ ແຮງງານຄົນລ້ວນ ໆ. ພັດງົບປະມານນີ້ເຮົາອອກກັນບໍ່ ອ້າຍຈົວ ເຮັດຫົນທາງ? ໂດຍ ເຮັດຢູ່ບ່ອນໃດ? ເຮັດຢູ່ໃນວັດບໍ່ ຫຼືວ່າໃນບ່ອນໃດ? ເຮັດແຕ່ສາມແຍກເຂົ້າມາວັດ ຕອນນີ້ ໂອ້ ເຮັດອ້ອມວັດ ເຮັດອ້ອມວັດເລີຍ. ສຳລັບໜ່ວຍໜຶ່ງນະ ໃຫ້ມັນໄດ້ແຕ່ເສົານີ້ໄປຫາເສົານັ້ນ. ໂອ້ ຄວາມຍາວ ໜ່ວຍໜຶ່ງຈັກຫຼັງຄາເຮືອນ? ໜ້າກໍຈະປະມານ ແບບວ່າລວມເບິດບ້ານນີ້ບໍ່? ໂອ້ ບໍ່ ອ້າຍຈົວວ່າ ຄວາມໝາຍຄືໜ່ວຍໃນບ້ານນີ້ແມ່ນບໍ່ ຮັບຜິດຊອບຄວາມຍາວຂອງເຮັດທາງ? ແມ່ນ ມັນມີ 12 ໜ່ວຍ. ພາຍໃນແຕ່ລະຈຸດ ແຕ່ລະໜ່ວຍນັ້ນ ເຮົາຕ້ອງໄດ້ມາແຫຼະເນາະ ຄັນບໍ່ມາມັນກໍບໍ່ແລ້ວ. ເພາະບ້ານຊິປະກາດແຕ່ເຊົ້າ ແຕ່ເຊົ້າ ຄັນຜູ້ໃດຢູ່ໜອງຜືອາດຊິໄດ້ຮູ້ເນາະ. ແຕ່ວ່າຄວາມຍາວນີ້ແຕ່ເຊົ້າມາຫານີ້ ແຕ່ນັ້ນມາຊີ້ ບັດຈຸດໜ່ວຍໜຶ່ງໜ່ວຍສອງ ແລ້ວກໍຮຸບໄປຫາເສົາ. ຈັກແລ້ວ ຈັກເປີເຊັນແລ້ວດຽວນີ້ ອ້າຍຈົວ? ໂອ້ ເຕີບໜຶ່ງໄດ໋. ໂອ້ ບັດນີ້ຢາກພາໄປເບິ່ງຢູ່ ຄັນບໍ່ ມື້ໜ້າແຫຼະ ຂ້ານ້ອຍຈະໄປຫຼິ້ນນຳອ້າຍຈົວເດີ. ໂດຍ ພາອ້າຍຈົວໄປ ພາໄປເບິ່ງ. ດຽວອັນ ພອກຈັ່ງອັນນັ້ນກໍໄດ້ ໂດຍ ໂດຍ ເກັບໄວ້ ມັນມີເວລາຈັ່ງແຊັດຫານະ. ໂດຍ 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 ດຽວອ້າຍຈົວຊິ ໂດຍ ໄປອັນນັ້ນ ຊິພາໄປເບິ່ງຫຼາຍບ່ອນຫັ້ນແຫຼະ ໂດຍ ຄັນບໍ່ຄັກບໍ່ແນ່ອີ່ຫຼີ ລໍຊິພາຊອດໃຫ້ເບິ່ງວະ ໄປເຮັດຫຍັງເບິ່ງວະ? ໂອ້ຍ ອ້າຍຈົວ ນ້ຳບຶງຫັ້ນເດ້ ໄປເບິ່ງນ້ຳບຶງບໍ? ແມ່ນ ຣີວິວເລີຍ. ເພາະວ່າ ໄປ ເບິ່ງທາງຊ້າຍທາງຂວາ ຢາກໃຫ້ອ້າຍຈົວ ອັນ ມີບົດເທດ ອັນ ໃຫ້ພໍ່ອອກແມ່ອອກຟັງໄດ້ບໍ່? ມີຢູ່ບໍ່ ອ້າຍຈົວ? ບົດເທດແບບ ບົດເທດຫຍັງກໍໄດ້ ໃຫ້ພອນນີ້ ໃຫ້ພອນກໍໄດ້. ດຽວໃກ້ຊິຈົບຄລິບເຮົາຈັ່ງອັນນັ້ນ. ໂດຍ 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 ຜູ້ໃດທີ່ເຂົ້າມາຮັບຊົມຄລິບນີ້ ກໍຂໍຢ່າລືມເນາະ ກົດໄລກົດແຊ ເພື່ອເປັນສະພານບຸນ ສະພານກຸສົນ. ໃຜແຊຄລິບນີ້ກໍຂໍໃຫ້ລ່ຳລວຍ ຂໍໃຫ້ຖືກຫວຍເບິດທຸກທ່ານທຸກຄົນເດີ. ສາທຸ ໄປ ຍ່າງຊົມກັນຕໍ່. ເດ້ ໂຮງຮຽນຢູ່ລຸ່ມບ່ອນຈົວເຂົານັ່ງຫຼິ້ນຫຼາຍໆນະ. ໂອ້ ຈົວນ້ອຍ. ແມ່ນ. ຈັກອົງຢູ່ນີ້? 60 ຮອດບໍ່? ຂ້ານ້ອຍຖາມອັນຄູບາອົງເມື່ອກີ້ນີ້ ເພິ່ນວ່າ 60 ອົງເດ້ ຢູ່ນີ້. ໂອ້ ສຳລັບຈົວວັດເພິ່ນນີ້ກໍປະມານນັ້ນແຫຼະ. ໂອ້ ແຕ່ວ່າຈົວວັດອື່ນມາເພີ່ມແດ່ ມາໂຮງຮຽນແດ່. ໂອ້ ກະ ມັນເປັນໂຮງຮຽນບໍ່ຢູ່ນະ ອ້າຍໂຈ້? ໂຮງຮຽນ. ອ້າວ ພັດໂຮງຮຽນສົງຢູ່ແຄມຂອງເດ້. ອັນນັ້ນກໍໂຮງຮຽນແບບວ່າ ດຽວຊິອະທິບາຍຢູ່ນີ້ເລີຍ ຫຼາຍຄົນກໍຖາມ ແລ້ວຊິເວົ້າຢູ່ໃນຄລິບນີ້ລະຈົບແລ້ວເດີ. ໂດຍ ໂຮງຮຽນມັນມີສາມໂຮງຮຽນເນາະ ວັດທົ່ງ ວັດອົບມາ ວັດໃຫຍ່. ໂອ້ ແຕ່ ປ.1 ມາຫາ ປ.5 ນີ້ແມ່ນວັດທົ່ງ. ແຕ່ ມ.1 ມາຫາ ມ.4 ແຫຼະວັດອົບມາ. ມ.1 ຫາ ມ.4 ແຫຼະວັດອົບມາ. ໂດຍ ໂອ້ ສະແດງວ່າອ້າຍໂຈ້ຫຼັງນີ້ຢູ່ ຍັງຢູ່ອີກນີ້ຈົນຮອດປີໜ້າ ມ.4 ມ.5 ເດ້ບັດນີ້. ບັດ ມ.5 ມ.6 ມ.7 ແຫຼະໄປວັດໃຫຍ່ເລີຍ. ໄປວັດໃຫຍ່ເລີຍ ສະແດງວ່າ ມ.7 ຂຶ້ນໄປແຫຼະໄປວັດໃຫຍ່ເນາະ. ໂດຍ ມ.5 ມ.6 ມ.7 ຂຶ້ນໄປແລ້ວໄປວັດໃຫຍ່ ຈົບຈາກວັດໃຫຍ່ກະໄປໃຜໄປມັນ. ອ້າຍຈົວ ບັດລົດເດ້ສະ ເພິ່ນຂັບສົ່ງກັນແນວໃດ? ມີລົດບໍ່? ລົດວັດບໍ່? ຖ້າວ່າຈົວວ່າລົດເຈົ້າອາວາດເພິ່ນເອົາໄປສົ່ງ. ໂອ້ ລົດເຈົ້າອາວາດວັດໜອງຜືທີ່ອ້າຍຈົວຫຼັງຢູ່ນັ້ນ. ໂດຍ ໂອ້ ອັນນັ້ນຊູເພີເອົາມາສົ່ງ ອັນນີ້ຈະແມ່ນລົດອາຈານຜູ້ມາສອນ. ໂອ້ ອັນນີ້ນີ້ ດິນຈີ່ເພິ່ນ ເພິ່ນຍັງບໍ່ທັນໄດ້ເຮັດເນາະ. ເຮັດເອງເດ້. ຮະ? ເຮັດເອງເດ້ນີ້. ເຮັດດິນຈີ່ນີ້ໄດ໋. ເຮັດບລັອກ ເຮັດເອງ ເຮັດຫຍັງ ເຮັດເອງເບິດ. ເພິ່ນກໍຊື້ມາໄວ້ແລ້ວເນາະ ເຫຼັກເນາະ. ບໍ່ວ່າຊິເປັນເຫຼັກ ເຫັນບໍ່ ລົດໄຖຈອດຢູ່ນະ ກໍແມ່ນເພິ່ນເຮັດເອງເບິດແຫຼະ. ໂອ້ ໂຄງຮ່າງໂຄງເຫຼັກອີ່ຫຍັງກໍຢູ່ພຸ້ນເດີ ໄກໆພຸ້ນ. ແຕ່ວ່າເວົ້າພື້ນຊຸມື້ນີ້ ອ້າຍຈົວເອີຍ ອີ່ຫຍັງກໍແພງເນາະ. ໂດຍ ໂດຍ ແພງເບິດ. ເຫຼັກກໍແພງ ເບິ່ງເພິ່ນເຮັດໃຫຍ່ເດ້ ຫໍກຸຕິເພິ່ນໃຫຍ່ແຮງ. ຊື່ນຊົມຍັງວ່າຄັກຢູ່. ເຫັນບໍ່ ດຽວນີ້ວັດອົບມາ ຫົນທາງກໍຄັກເດ້. ຄວາມໜາເປັນສອກເປັນວາ. ທີ່ຈິງອັນ ໂດໂດກໍຢາກເຈີກັບອ້າຍຈົວຫຼັງເພິ່ນຫຼາຍມື້ແລ້ວພີ່ນ້ອງເອີຍ. ມາມື້ນີ້ກໍພໍດີມາຖ່າຍວັດອົບມາ ກໍໄປເຈີ ບັງເອີນມາເຈີເພິ່ນ ກໍພໍດີໂຊກດີນະ ເພາະວ່າເພິ່ນ ເພິ່ນເປັນຈົວນ້ອຍເວົ້າເທດເກັ່ງອີ່ຫຼີ ອັນນີ້ ເຫັນເພິ່ນຢູ່ໃນງານອັນບຸນທາດອີງຮັງ ວ່າອ້າຍຈົວຫຼັງ ອັນບຸນທາດອີງຮັງນີ້ ເພິ່ນຕັ້ງຊວນໄປເວົ້າບໍ ຫຼືແນວໃດ? ຕອນອັນອ້າຍຈົວໄປອັນງານບຸນທາດອີງຮັງຫັ້ນນະ ຍາທ່ານເທດ ຊວນໄປຄູ່ປີເດ້ ໄປຄູ່ປີແມ່ນບໍ່? ໂດຍ ບັດ ເອົາເວົ້າແລ້ວ ບັດອ້າຍຈົວຫຼັງນີ້ຄືເວົ້າເກັ່ງ ຄືແບບເທດເກັ່ງ ມັກອ່ານບໍ? ປົກກະຕິເປັນຄົນມັກອ່ານມັກເວົ້າບໍ? ໂອ້ຍ ເວົ້າແລ້ວຢາກອົດຫົວຕົວເອງເດ້ ຕອນມາທຳອິດນັ້ນນ້ອຍໆ ບໍ່ໄດ້ຈັກຫຍັງ. ບວດໄດ້ຈັກປີອ້າຍຈົວນີ້? ປະມານ 3 ປີ 4 ປີ. ບວດໄດ້ 3 ປີ 4 ປີ ອໍ ນີ້ແຫຼະ ຕອນນັ້ນອ້າຍຈົວຈື່ ອ້າຍຈົວຍັງນ້ອຍ ຂຶ້ນບ້ານນຳຄູບາ ນັ່ງນົບມືແນວນີ້ ແລ້ວກໍ ໂອ້ຍ ນັ່ງລຽນແຖວໄປ ເພິ່ນສູດເຮົາບໍ່ເປັນນຳກັນ ນັ້ນແຫຼະ ບົດໃດເປັນກໍ ໂອ້ຍ ດັງກວ່າໝູ່ ຈົວຫຼັງຕະກີ້ ບໍ່ຢາກວ່າໃສ່ຕົວ ເອງ ອັນຕົວໃດສວດເປັນແລ້ວສວດດັງກວ່າໝູ່ແມ່ນບໍ່? ໂອ້ຍ ອັນມື້ເສົາອາທິດ ອັນອ້າຍຈົວຫຼັງກໍຢູ່ວັດໜອງຜືບໍ? ໂອ້ ເທື່ອກໍຢູ່ ເທື່ອກໍບໍ່ຢູ່ ເພາະວ່າໄປງານດຸນະ. ໄປງານຕະຫຼອດແມ່ນບໍ່? ແມ່ນ ເພາະວ່າຄັນໄປງານໄກແດ່ຈັກໜ້ອຍນີ້ FC ແລ່ນມາ ເມື່ອຍແຕ່ແອັກທ່ານະ ຖືວ່າເປັນບຸນເປັນກຸສົນເດີ ຜູ້ໃດເຂົ້າມາຮັບຊົມມາຟັງຄລິບນີ້ນະເນາະ ຖືວ່າພໍ່ອອກເພິ່ນກໍດີໄປໜ້ອຍໜຶ່ງ ອັນນີ້ກໍຊ່ຳວ່າສ້າງມັກຄາໄຕ່ເຕົ້າຫັ້ນແຫຼະ ອັນນີ້ກໍ ໂດຍ ມາເປີດລາດ ຄືຄ້າຍໆຄືມາເປີດລາດປະສົບການ ໂດຍ ມາເປີດໃຫ້ຄົນເຫັນ ໂດຍ ພໍ່ອອກຢາກເຫັນບໍ່ ວິວເທິງເປັນຈັ່ງໃດ? ມີວິວເທິງອີກບໍ່? ຢູ່ເທິງຢູ່. ໂອ້ ຂ້ານ້ອຍເພິ່ນຢ້ານຄວາມສູງເດ້ ຢ້ານ ຂຶ້ນ ເພາະເພິ່ນມີຄັນໄດຂຶ້ນເດ້. ມີຄັນໄດບໍ? ອໍ ເຫັນເບິດທຸກເຮືອນ ຫຼັງຄາເຮືອນເລີຍ. ແມ່ນບໍ່? ແມ່ນ ອາກາດລົມໂຄດແຮງ ເຫັນບໍ່? ຢູ່ນີ້ນະທຳມະດາ ອ້າຍຈົວວ່າ. ຮຽນວິຊາຫຍັງອ້າຍຈົວມື້ນີ້? ຫຼາຍເດ້. ໂອ້ ດຽວພໍ່ອອກໄປຣີວິວລະສາລານ້ອຍ. ຍັງ ປະ ລົງໄປເບິ່ງເລີຍ ສາລາແຕ່ກີ້ແຕ່ກ່ອນ ສາລານັ້ນ. ສາລາແຕ່ກ່ອນບໍ? ແມ່ນ ໂອ້ ດົນແລ້ວສາລານະ ສູດບໍ່ເປັນແຕ່ກີ້ ໜຶ່ງມານີ້ ອ້າຍຈົວຫຼັງນີ້ ເວົ້າແລ້ວກໍຢາກອັນນັ້ນຕົວເອງເດ້. ໂດຍ ແຕ່ກີ້ອັນນີ້ເວົ້າຄວາມຈິງເດ້ພໍ່ອອກເອີຍ. ເປັນແນວໃດ? ແບບວ່າ ຍາມເຮົາອັນ ສູດເຮົາເທດນີ້ ເຮົາບໍ່ເປັນນີ້ ອ້າຍຈົວຫຼັງຄວາມໃນໃຈເດີ ຄິດນີ້ອີ່ຕົນແມ່ອອກ. ອີ່ຕົນແບບໃດ ສູດບໍ່ເປັນມານັ່ງເອົາເງິນບັ້ງ ຢ້ານເຂົາຄິດແນວນັ້ນແຫຼະ ອ້າຍຈົວຫຼັງຂຶ້ນບ້ານໃຫ້ຄິດຢາກອາຍແດ່. ດຽວນີ້ເດ້ ດຽວນີ້ເປັນເບິດແມ່ນບໍ່? ໂອ້ ກໍພໍໄດ້ຢູ່ ໄດ້ຢູ່ບໍ່? ກໍໄດ້ຢູ່. ໂອ້ ຄັນດຽວນີ້ກໍຊິໄຄກວ່າເກົ່າ. ແຕ່ກີ້ກໍຍັງເດັກນ້ອຍ ຮູ້ເທົ່າບໍ່ເຖິງການ. ເກັ່ງແລ້ວດຽວນີ້. ໂອ້ຍ ປີນີ້ມີບຸນ ສຳລັບບຸນປີໃໝ່ ຜູ້ໃດທີ່ຢາກເຈີອ້າຍຈົວຫຼັງເດີ ຊິມີຈຳກັດຢູ່ສອງບ່ອນປີນີ້. ໄປປະຈຳຢູ່ໃສ? ແຄມຂອງ. ຢູ່ບ່ອນໃດ? ກະໂຕ ວັດໃຫຍ່ແມ່ນບໍ່? ວິດ ອັນນັ້ນໂລດ ກະໂຕວັດທ່າແຄມຂອງໂລດ. ໂອ້ ເຊິ່ງບ່ອນຕັກບາດຫັ້ນເດ້ ຕັກບາດ ວັດອັນໂຕຕົ້ນຕານຫຼາຍໆແມ່ນບໍ່? ແມ່ນໆ ອ້າຍຈົວຫຼັງຊິຕັ້ງຢູ່ນັ້ນແຫຼະ. ແລ້ວເທື່ອທີສອງກໍຊິຢູ່ວັດໜອງຜືເອງ. ຜູ້ໃດທີ່ມີໂທລະສັບງາມໆ ກໍຈະເລີນພອນໄປຖ່າຍເອົາແດ່ເດີ. ວັດໜອງຜືເນາະ. ແມ່ນ ໂອ້ ໄດ້ວິວ ເດີ. ຂ້ານ້ອຍຍັງບໍ່ໄດ້ ກາຍໄປຢູ່ ແຕ່ບໍ່ໄດ້ເຂົ້າໄປຈັກເທື່ອວັດໜອງຜືນະ. ໂອ້ ສາລາງາມນະ ກໍຊິວ່າບໍ່ໄດ້ຍ້ອງຕົວເອງ. ດຽວນີ້ເພດານກໍງາມ ແທ່ນພະກໍງາມ ແອວຂັນກໍງາມ. ຢູ່ໃສສາລານະ? ເດ້ ນີ້ແຫຼະສາລາ. ນີ້ບໍ່? ຄັນຢາກຮູ້ນ້ຳສ້າງເກົ່າແກ່ຢູ່ລູກ ປ່າໂຕນີ້ພີ້ ສຸດຢູ່ຜູ້ໃດນ້ຳສ້າງເກົ່າແກ່ກໍມີຢູ່ເສີຍ ຖ້າເພິ່ນເຊົາໃຊ້ແນວນັ້ນ. ນີ້ກໍສາລາວັດເພິ່ນ ກໍງາມຢູ່ໃນສາລານ້ອຍນະເພິ່ນວ່າ. ນີ້ກໍຈະປະມານເປັນສາລານ້ອຍເດ້. ນ້ຳສ້າງເຂົາອອກ ຢາກເຫັນບໍ່? ນ້ຳສ້າງ ແມ່ນ ໂດດແລ້ວເດ້ ໂຕໃດນ້ຳສ້າງ ຜູ້ບໍ່? ເດ້ ໄປເບິ່ງບໍ່? ອັນນີ້ກໍທາດແມ່ຍ່າອົບມາເດ້. ຮະ? ແມ່ຍ່າອົບມາ ຊື່ວັດນີ້? ແມ່ນ ແລ້ວກໍເພິ່ນແລ້ວເປັນຄົນຖວາຍດິນ. ໂອ້ ຄວາມໝາຍຄືເພິ່ນຊື່ອົບມາ. ແມ່ນ ແມ່ຍ່າອົບມາ. ແລ້ວເພິ່ນຖວາຍດິນ ແລ້ວກໍໃສ່ຊື່ວ່າວັດອົບມາແມ່ນບໍ່? ອົບມາ. ໂອ້ ໃສລະທາດເພິ່ນນະ? ເດ້ ໆ ຈົວ ຈັ່ງວ່າເປັນທີ່ລະນຶກເລີຍ. ໂຕນີ້ບໍ່? ສີຂາວໆ ອະເດ້. ໂອ້ ທາດນີ້ຂາວໆ. ອ້ ພຸ້ນເນາະ ຢູ່ນອກພຸ້ນເນາະ. ຜູ້ໃດທີ່ມີດິນໃກ້ວັດໃກ້ວາກໍຂໍເຊີນນຳພໍ່ທ່ານຍາທ່ານເພິ່ນເດີ. ບໍ່ວ່າບ້ານໃດບ້ານໃດກໍຢ່າ ເຫັນບໍ່ ເບິ່ງ ໂອ້ຍ ເບິ່ງແມ່ຍ່າອົບມານີ້ ຈັກເຮັກຕານີ້. ຢູ່ລຸ່ມພຸ້ນ ເປັນຈັກຮ້ອຍຈັກຕອນນະ. ຕອນໄອ້ຈົວບວດນັ້ນ ປີ 2001 2 ບໍ່ໄດ້ຫົດຍາທ່ານປານເລີຍ. ນ້ຳສ້າງເກົ່າແກ່ບໍ່? ແມ່ນ ດົນແລ້ວ ແຕ່ດົນແຕ່ພຸ້ນ. ລະວັງໄວ້ໄອ້ຈົວເອີຍ. ໂອ້ ໂຕ ເບິ່ງ ຍັງເລິກກວ່ານີ້ເດ້ນີ້. ຮະ? ຍັງເລິກກວ່ານີ້ເດ້ນີ້. ນ້ຳສ້າງສະໄໝບູຮານເນາະ. ແມ່ນ ສະໄໝເກົ່າ ແຕ່ລຸ້ນ ບໍ່ແມ່ນ 40-50 ປີແລ້ວບໍ່ນີ້? ປະມານ ຄັນຊິບໍ່ກວ່າເນາະ ອາດຈະວ່າ 20-30 ໝ່ອງນີ້ແຫຼະ. ມັນດົນເຕີບໃດ໋. ລະວັງຕົກແຫຼະໄອ້ຈົວເອີຍ. ເກີດມາປຶບເຫັນປັບໂລດ. ຕອນນີ້ວ່າຊິຍ່າງ ຊິໄປໂພນສະຫວ່າງໄປ. ໂອ້ ວ່າຊິຍ່າງໄປ ເພາະວ່າ ອັນນັ້ນ ໄອ້ຈົວ ຂ້ານ້ອຍຢາກໃຫ້ພອນອັນຜູ້ຊົມທີ່ວ່າມັນເຂົ້າມາເດ້ ໄອ້ຈົວມີອັນແບບບົດເທດໂຕໃດບໍ່? ໃຫ້ເທດໂຕໃດລະ? ໂຕໃດກໍໄດ້ ໃຫ້ພອນຜູ້ທີ່ວ່າເພິ່ນເຂົ້າມາຮັບຊົມນີ້. ປົງຈອກນ້ຳກ່ອນ ຊົງຊິບໍ່ຄືຖືວ່າ. ເອົາແບບພອນປະເສີດໂລດ ເອົາແບບຫຼິ້ນປີໃໝ່ໃຫ້ ເອົາ ໃຫ້ແບບກະ ພົ້ນເຄາະພົ້ນເຂັນ ໃຫ້ມີແຕ່ໂຊກມີແຕ່ເຮງປີໃໝ່ນີ້. ໄດ້ ເອົາ ຕັ້ງໃຈຮັບພອນເດີ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ ຢູ່ດີມີແຮງ ບຸນຢູ່ໜູນສົ່ງ ການກຸ້ງຮຸ່ງເຮືອງ ປາສະຈາກໂລກໄພໄຂ້ເຈັບທຸກປະການ ກິນຢ່າບົກ ຈົກຢ່າລົງ ຢ່າໄດ້ບົກເກີນຫາດ ຢ່າໄດ້ຂາດເກີນຫວັງ ສັບພະກະລັງ ໃຫ້ເຕັມດີເຕັມງາມ ທຸກເມື່ອທຸກຍາມນັ້ນກໍຂ້າເທີດ ສາທຸ ກິນຢ່າບົກ ຈົກຢ່າລົງ ທານໄປແລ້ວໃຫ້ເປັນທານແກ້ວທານທິບສິບປະການ ຍົກໃສ່ເຕົ້າ ເທົ້າໃສ່ຫົວ ກິນຢ່າບົກ ຈົກຢ່າລົງ ຢ່າໄດ້ບົກເກີນຫາດ ຢ່າໄດ້ຂາດເກີນຫວັງ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ປີໃໝ່ປີເມືອນີ້ ໄອ້ຈົວຫຼັງກະຊິບໍ່ມີຫຍັງຫຼາຍເດີ ກະຂໍໃຫ້ອອກຕົນຍາດໂຍມເນາະ ຊິມາອວຍໄຊໃຫ້ພອນ ປາສະຈາກໂລກໄພໄຂ້ເຈັບທຸກປະການ ທັງພໍ່ອອກແມ່ອອກ ເຮັດອັນໃດເປັນໄປໂດຍຊອບ ປະກອບດ້ວຍສິນ ປະກອບດ້ວຍທຳ ຂໍຄວາມສຳເລັດເຫຼົ່ານັ້ນ ຈົ່ງສຳເລັດ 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 ແຕ່ອອກຕົນຍາດໂຍມເບິດທຸກທ່ານທຸກຄົນທຸກຕົນນັ້ນກໍຂ້າເທີດ. ສາທຸ ຢູ່ດີມີແຮງ ຂອບໃຈ ຂອບໃຈເດີ ອ້າຍຈົວຫຼັງເດີ. ອອກບໍ່ໄດ້ໄປຊິຕໍ່ບໍ່ອອກຕົວນີ້ ຊິອອກໄປວຽກຕໍ່ ອ້າຍຈົວເອີຍ. ເອົ້າ ຂອບໃຈອ້າຍຈົວຫຼັງພາເລາະເບິ່ງ. ມື້ນີ້ບໍ່ໄດ້ນັດກັບເພິ່ນພີ່ນ້ອງເອີຍ ພໍດີມາຮອດປັບ ແລ້ວກໍພໍດີເພິ່ນລົງມາພໍດີ ພໍດີເພິ່ນຍ່າງມາພໍດີ. ເປັນບຸນເລີຍເນາະ. ເອີ ເປັນບຸນ. ເອົ້າ ຂອບໃຈເດີພີ່ນ້ອງທີ່ເຂົ້າມາຮັບຊົມເນາະ. ຜູ້ໃດເຂົ້າມາກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເອີຍ. ເຈີກັນຄລິບໜ້າເດີພີ່ນ້ອງ.